ຮອດຍາມປີໃໝ່ຟ້າໃໝ່ ຍາມສະຫຼອງກຸດຈີນແລ້ວ ເຂົາເຈົ້າກໍພາກັນກັບບ້ານລະ ຖະໜົນຫົນທາງກໍເຕັມແຕ່ລົດຕິດຢູ່. ແຖວນີ້ນີ້ກໍຈະເປັນແຖວໜ້າບ້ານຂອງເຮືອນແມ່ຍ່າຂ້ອຍ ລົດຫຼາຍໆລຽນກັນຢູ່. ຈະມີແຕ່ສະເພາະຊ່ວງສະຫຼອງປີໃໝ່ເທົ່ານັ້ນທີ່ລົດຕິດແບບນີ້ ປົກກະຕິກໍບໍ່ໄດ້ຫຼາຍປານນີ້ດອກ ແຕ່ວ່າເຂົາພາກັນກັບບ້ານກັບເຮືອນເດ້. ຄົນຈີນເວລາທີ່ໄປຢ້ຽມຢາມພີ່ນ້ອງ ຫຼືວ່າໄປກິນເຂົ້າເຮືອນພີ່ນ້ອງ ໄປຢາມປູ່ຢາມຍ່າ ເຂົາເຈົ້າກໍຈະມີຂອງຕິດໄມ້ຕິດມືໄປນຳເປັນເລື່ອງທຳມະດາ ຄືທີ່ເຫັນຢູ່ຕາມກາງທາງຫັ້ນເລີຍ. ລະຂ້ອຍກັບເຟີກັດນີ້ກໍກຳລັງຈະຍ່າງໄປເຮືອນພໍ່ຕູ້ມ່ອນ ໄປກິນເຂົ້າຢູ່ເຮືອນພໍ່ຕູ້ມ່ອນມື້ນີ້ຫັ້ນນະ. ຕອນໄປນີ້ລົດກໍຫຼາຍໆ ຍ່າງໄປຕາມທາງກໍສຽວຢູ່ ກໍເພາະວ່າບໍ່ມີທາງຟຸດບາດ ຍ່າງໄປຕາມທາງໃຫຍ່ ແຄມທາງໃຫຍ່ເລີຍ. ໄປຮອດເຮືອນພໍ່ຕູ້ມ່ອນລະ ອັນນີ້ແມ່ນຕໍ່ໜ້າເຮືອນພໍ່ຕູ້ມ່ອນ ລົດກໍຫຼາຍໆ ຂ້ອຍຖ້າຂ້າມທາງຢູ່ຫັ້ນບໍ່ໄດ້ຈັກເທື່ອ ຢືນຖ້າຈົນວ່າລົດຈະບໍ່ມາ ລົດນ້ອຍລົງພຸ້ນລະ ຈັ່ງວ່າໄດ້ຂ້າມທາງ. ຍ່າງເຂົ້າມາເຮືອນຄົວ ລະກໍເຫັນພໍ່ຄົວແມ່ຄົວສອງຄົນກຳລັງຊ່ອຍກັນແຕ່ງກິນ. ເຫຼືອນັ້ນເຂົາເຈົ້າກໍພາກັນອອກໄປນອກ ເຂົາພາກັນໄປໄຫວ້ບັນພະບຸລຸດ. ປີໃໝ່ທຸກໆປີເຂົາກໍຈະພາກັນຂຶ້ນໄປໄຫວ້ບັນພະບຸລຸດຢູ່ເທິງເຮືອນຫຼັງເຮືອນ ຍ່າງໄປໄກເຕີບຢູ່ກໍ. ປີກາຍປີກ່ອນນີ້ຂ້ອຍມາ ຂ້ອຍກໍໄດ້ໄປນຳເຂົາເຈົ້າຢູ່ ແຕ່ວ່າປີນີ້ຫັ້ນບໍ່ໄດ້ໄປນຳເຂົາ. ປ້າໆຂອງເຟີກັດຫັ້ນລະແມ່ນມາກ່ອນ ມາແຕ່ເຊົ້າ. ກ່ອນຈະມາແມ່ຍ່າກໍສັ່ງໃຫ້ໄປເດັດຫອມປ້ອມຫອມບົ່ວ ເດັດຜັກ ແລ້ວກໍເອົາໄກ່ມາແຕ່ເຮືອນໂຕໜຶ່ງ ມາກ່ອນຂ້ອຍ. ຂ້ອຍກັບເຟີກັດຫັ້ນລະແມ່ນມານຳຫຼັງ. ຊົ່ວວ່າຈະປ້ອນເຂົ້າປ້ອນນ້ຳ ປ່ຽນເຄື່ອງໃຫ້ເຟີກັດແລ້ວ ກໍຈົນວ່າ 10 ໂມງປາຍລະ ຈັ່ງໄດ້ພາກັນມາ. ສ່ວນແມ່ຍ່າຫັ້ນລະແມ່ນບໍ່ໄດ້ມາ ເພາະວ່າລາວໄປເຮືອນເອື້ອຍຜູ້ທີສອງຂອງລາວ ລູກຊາຍຂອງເອື້ອຍລາວຈະແຕ່ງງານຕິບໍ. ມາຮອດລະຂ້ອຍກໍບໍ່ໄດ້ຊ່ອຍອັນໃດເຂົາດອກ ເພາະວ່າອຸ້ມເຟີກັດຢູ່ ເຟີກັດກໍດື້ວາງບໍ່ໄດ້ ກໍເລີຍອຸ້ມເຟີກັດພາກັນມາຫຼິ້ນຢູ່ໜ້າບ້ານ. ຂ້ອຍກໍບໍ່ໄດ້ມາເຮືອນພໍ່ຕູ້ມ່ອນດົນໆລະ ດອກໄມ້ນີ້ກໍຈົນວ່າບານເບິດລະ. ອັນນີ້ຈະເປັນດອກນ້ອຍຈຸ່ມໆທີ່ຍັງບໍ່ທັນບານ. ອັນນີ້ຫັ້ນໜ້າຈະແມ່ນດອກຄາມີເລຍ ຈະບໍ່ງາມໆ ຂ້ອຍມັກໆ ສີນີ້ຄ້າຍໆດອກກຸຫຼາບເລີຍ ດອກມັນກໍຄືກັນ. ຊ່ວງກຸດຈີນພໍດີຖືກຊ່ວງດອກໄມ້ອັນນີ້ກຳລັງບານເລີຍ. ຢູ່ຕໍ່ໜ້າບ້ານຂອງພໍ່ຕູ້ມ່ອນຫັ້ນ ລາວກໍປູກຕົ້ນໄມ້ຕົ້ນຕອກ ແລ້ວກໍດອກໄມ້ໄວ້ປະດັບໂຊຢູ່ກໍ. ອັນນີ້ນີ້ກໍຈະເປັນໝາກກຽງ ລາວປູກໄດ້ 2-3 ປີນີ້ແຫຼະ ລາວເອົາຕົ້ນໃຫຍ່ມາປູກເລີຍ ໝາກນີ້ກໍສຸກໃຫຍ່ລະ. ຄຳວ່າເອົາຕົ້ນໃຫຍ່ມາປູກເລີຍ ຄືຕົ້ນທີ່ມີໝາກຕິດມານຳຫັ້ນນະ ບໍ່ແມ່ນວ່າເບ້ຍໃຫຍ່ໃດ໋. ລາວຕັ້ງໃຈປູກໄວ້ກິນກຸດຈີນ ແບບວ່າກຸດຈີນລະມີຄົນມາພໍດີຕັ້ງໂຊເລີຍ. ຈະວ່າປູກໄວ້ກິນກໍບໍ່ແມ່ນ ລາວປູກໄວ້ໂຊຊື່ໆ ແຕ່ວ່າຄັນກິນກໍກິນໄດ້ຢູ່. ຫຼັງຈາກນັ້ນຈຸທີ່ວ່າໄປໄຫວ້ບັນພະບຸລຸດ ເຂົາເຈົ້າກໍໄດ້ພາກັນກັບມາເຮືອນ ແລ້ວກໍມາຊ່ອຍກັນແຕ່ງກິນຢູ່ໃນຄົວຫັ້ນລະ ບັກຫຼາຍໆຄົນ ສີ່ຫ້າຄົນພຸ້ນລະ. ກຸດຈີນແບບນີ້ສິ່ງທີ່ຂາດບໍ່ໄດ້ເລີຍກໍຄືການຈູດໝາກກະພົກແບບນີ້ນີ້ແຫຼະ. ທຸກໆເຮືອນຈະຕ້ອງຈູດໝົດທຸກເຮືອນເລີຍ ມີສຽງດັງຂຶ້ນທຸກເຮືອນເລີຍນະ. ຂ້ອຍກັບເຟີກັດຫັ້ນລະແມ່ນຕື່ນເອົາສະດຸ້ງເປັນບາດເປັນບາດ ເຂົາຈູດຫັ້ນນະ ສຽງດັງໆ ປານວ່າສຽງລະເບີດ. ກາງຄືນກໍພໍກາງຄືນ ຕອນສວຍກໍພໍຕອນສວຍ. ເຟີກັດນີ້ກໍທັງຢ້ານ ແລ້ວກໍທັງຢາກເຫັນພ້ອມ. ໝາກກະພົກຫັ້ນແມ່ນພໍ່ຕູ້ມ່ອນເປັນຄົນຊື້ມາ ແລ້ວລາວກໍຍັງໄດ້ຊື້ທຽນທູບນີ້ອີກ. ອັນນີ້ຫັ້ນໜ້າຈະເປັນວັດທະນະທຳຮີດຄອງປະເພນີຂອງລາວຕິບໍ. ກໍຄ້າຍໆກັບຄົນລາວຫັ້ນລະ ແບບວ່າໄຫວ້ເຈົ້າຖິ່ນເຈົ້າຖານ ແລ້ວກໍໄຫວ້ບັນພະບຸລຸດອັນໃດນີ້ລະ ຂ້ອຍກໍບໍ່ຮູ້ບໍ່ແນ່ໃຈຄືກັນ. ໄຕ້ທຽນຈຸດທູບແລ້ວ ແລ້ວລາວກໍຍັງໄດ້ຈູດເຈ້ຍອັນເຫຼືອງໆຫັ້ນເດ້. ບາດນັ້ນອ້າຍນັ້ນກໍຈູດໝາກກະພົກ ຂ້ອຍຈົນວ່າຕື່ນສະດຸ້ງຂຶ້ນກັບບາດເລີຍ. ຫຼັງຈາກນັ້ນກໍໄດ້ພາກັນຫາເຂົ້າກິນເຂົ້າ ຊົ່ວວ່າຈະໄດ້ກິນເຂົ້າກໍຈົນວ່າ 12 ໂມງຫາ 1 ໂມງລະ ເພາະວ່າອັນກິນຫຼາຍໆ ເຂົາແຕ່ງຫຼາຍແທ້ຫຼາຍວ່າ ຈົນວ່າເຕັມໂຕະ. ອັນນີ້ຫັ້ນຍັງຖ່າຍບໍ່ທັນໝົດ ບາງອັນເຂົາກໍກຳລັງແຕ່ງຢູ່ ຍັງແຕ່ງບໍ່ທັນແລ້ວສອງສາມອັນພຸ້ນລະ. ອາຫານມື້ນີ້ນີ້ຫຼາຍເປັນພິເສດ ແລ້ວກໍແຊບເປັນພິເສດອີກ. ຜ່ານມາຫັ້ນກໍວ່າຫຼາຍແລ້ວ ແຕ່ວ່າມື້ນີ້ຫັ້ນຫຼາຍເປັນພິເສດ. ແລະມື້ນີ້ນີ້ກໍຍັງມີເມນູປີ້ງນົກອີກ ຄ້າຍກັບນົກກະທາບ້ານເຮົາຫັ້ນເລີຍ. ມີຫຼາຍເມນູແປກໆທີ່ຜ່ານມາບໍ່ເຄີຍເຫັນ ແລ້ວກໍ